ຊິເອົາກາງເກງມາໃຫ້ພໍ່ເຖົ້າເພິ່ນເນາະທຸກຄົນ. ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່. ເພິ່ນຊິຢູ່ຖຽງຢູ່ບໍ່? ມີຄົນຢູ່ຖຽງບໍ່? ພໍ່ເຖົ້າ ທີ່ເຮົາບໍ່ເຫັນເຈົ້າ. ເຮົາບໍ່ເຫັນເຈົ້າ. ເຮັດຫຍັງກິນຫັ້ນນະ? ເຮັດໄດ້ຫຍັງກິນ? ປ້າ ເພິ່ນໄດ້ຊີ້ນແຫ້ງເພິ່ນໄດ໋. ເຊ ເອົາກາງເກງມາໃຫ້ ເອົາກາງເກງມາໃຫ້. ນີ້ ເອື້ອຍໄລຝາກມາໃຫ້. ເອົາກາງເກງນີ້ ແລ້ວເປັນເສື້ອ ວັນນີ້ເປັນກາງເກງ ນີ້ ເຂົາຝາກມາ. ເອື້ອຍໄລຝາກມາໃຫ້. ລາວບອກເອົາໄປໃຫ້ພໍ່ເຖົ້າແດ່ເດີວ່າ. ໄດ້ ວ່າດຽວຊິແລ່ນໄປໃຫ້. ເພິ່ນຢູ່ໄທພຸ້ນລະ. ຈະປີ້ງອັນນີ້ກິນເຂົ້າບໍ່? ປີ້ງອັນນີ້ກິນເຂົ້າ. ເປເພິ່ນນອນ ໜາວເນາະ. ປ້າ ໜາວເລີຍ. ປີ້ງຊີ້ນແຫ້ງກິນເຂົ້າ ຢູ່ໄຮ່ຢູ່ນາ. ແມ່ນ ເພິ່ນບໍ່ໄດ້ມາ ແຕ່ເພິ່ນຝາກມາໃຫ້. ປ້າ ເພິ່ນນຳພໍ່ເຖົ້າເພິ່ນປູກໝາກຫອກໝາກຫຸ່ງເນາະ ມີຫຼາກຫຼາຍຜົນລະໄມ້. ລາວຢູ່ຜູ້ດຽວລາວບໍ່ ພໍ່ເຖົ້ານະ? ຢູ່ສອງຄົນ. ມາສົ່ງກາງເກງໃຫ້ລາວ. ເອື້ອຍລາຍຝາກມາ. ເອົ້າ ຊຸມເຈົ້າເລີກໂຮງຮຽນແລ້ວ ເລີກລະມານີ້. ຢູ່ນີ້ລົມຂະໜາດເລີຍຢູ່ນາ. ເພິ່ນຢູ່ໄຮ່ຢູ່ນາປະຈຳນະທຸກຄົນ. ເອົາເມືອກ່ອນເດີ ດຽວຊິບອກ ດຽວຖ່າຍຮູບເລີຍ. ເມືອກ່ອນ. ຜົນລະໄມ້ ໜໍ່ໄມ້ເພິ່ນຫຼາຍຫຼາຍເນາະທຸກຄົນ. ເຖົ້າຮີບ ວ້າ ຕົ້ນກອກຕົ້ນກ້ວຍຫຼາຍ. ເພິ່ນນອນຢູ່ໄຮ່ຢູ່ນາເນາະທຸກຄົນ. ເພິ່ນປູກຫຼາຍຢ່າງຢູ່ໃດ໋. ເອົາກາງເກງວອມມາສົ່ງໃຫ້ເພິ່ນເນາະທຸກຄົນ ເພາະວ່າເອື້ອຍໄລເພິ່ນຫາວ່າ ເອົາກາງເກງມາສົ່ງໃຫ້ພໍ່ເຖົ້າແດ່ເດີວ່າ. ເພິ່ນສັ່ງກາງເກງນຳ ກໍເລີຍມາສົ່ງເນາະທຸກຄົນ. ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມພຸ້ນນະ. ບັນຍາກາດດີດີ ຢູ່ໄຮ່ຢູ່ນາເຮົາເນາະທຸກຄົນ. ພາທຸກຄົນເບິ່ງບັນຍາກາດ. ປ້າ ເພິ່ນລ້ຽງປາໄດ໋ທຸກຄົນຢູ່ນີ້. ມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ. ສາວນ້ຳຫວານໄດ້ມານາແລ້ວກະຖ່າຍເລີຍ. ບໍ່ແມ່ນນາສາວນ້ຳຫວານເນາະທຸກຄົນ. ພຸ້ນ ນາເຂົາ. ປ້າ ເບິ່ງແຜ່ນໂຊລາເຊວນະ ໃຫຍ່ໆ. ບັນຍາກາດດີຂະໜາດເລີຍ. ເພິ່ນຢູ່ ອອກມາທາງນີ້ເພິ່ນກະເຮັດໝ່ອງລ້ຽງງົວລ້ຽງຄວາຍເພິ່ນເນາະທຸກຄົນ. ປ່ອຍໃຫ້ຢູ່ແບບນີ້ເລີຍ. ໝ່ອງເພິ່ນຢູ່ນີ້ກະດີໆແລ້ວເນາະທຸກຄົນ. ພື້ນທີ່ເພິ່ນກວ້າງຂວາງດີ. ຕົ້ນມະຂາມແປບໍ ເພິ່ນປູກຕົ້ນໄມ້ຕົ້ນຕອກເຕັມ. ມີຄົນນອນໝົດທາງພຸ້ນເນາະທຸກຄົນ, ລົງໄປທາງພຸ້ນກໍມີຄົນນອນຢູ່. ສາວນ້ຳຫວານກໍອອກມາແລ້ວກະເນາະທຸກຄົນ, ກະຊິມາປິດຮົ້ວໃຫ້ເພິ່ນ ຢ້ານງົວເພິ່ນອອກ. ນີ້ເນາະທຸກຄົນ. ສາວນ້ຳຫວານກໍອອກມາແລ້ວກໍປິດຮົ້ວປິດຮາວໃຫ້ເພິ່ນ ຢ້ານງົວເພິ່ນອອກເນາະທຸກຄົນ. ພຸ້ນ ໄປທາງພຸ້ນກໍມີເສັ້ນທາງທີ່ວ່າເຂົານອນເຕັມຢູ່ເນາະທຸກຄົນ. ອັນນີ້ກໍແລ້ວໄຮ່ແລ້ວນາໝົດແລ້ວເນາະທຸກຄົນ. ໂອ້ ເຫັນແຕ່ກອງເຟືອງ. ຖຽງນີ້ ເຂົາເລີ່ມຊິມາຢູ່ເບິດແລ້ວເນາະທຸກຄົນເນາະ, ທະຍອຍກັນມາຢູ່ເບິດລະ. ຢູ່ພຸ້ນກໍເໝືອນຄ້າຍໆເປັນບ້ານຄົນເລີຍ, ມີຫຼາຍຫຼັງ ລົງໄປໃຕ້ພຸ້ນເນາະທຸກຄົນ. ດຽວສາວນ້ຳຫວານກະຊິໄດ້ກັບເມືອເນາະທຸກຄົນ. ວ່າມາສົ່ງກາງເກງເສັດທີ່ລຽບຮ້ອຍແລ້ວ ເຮົາກໍຕຽມເມືອກັນເນາະທຸກຄົນເນາະ. ພຸ້ນແຫຼະ ໝ່ອງນີ້ກວ້າງຂະໜາດເລີຍເນາະທຸກຄົນເນາະ. ເພິ່ນບໍ່ໄດ້ເຮັດໄຮ່ໃສ່ນາ, ໝ່ອງນີ້ຊິເປັນໂລ່ງໆໄປເລີຍເນາະ. ນີ້ ແຕ່ກໍມີຄົນຢູ່ເນາະທຸກຄົນ. ນີ້ ປ້າ ງົວຄວາຍຫຼາຍຂະໜາດເລີຍ. ທາງນີ້ກໍແລ້ວເຂົ້າແລ້ວນ້ຳແລ້ວເນາະ. ມີຄົນນອນໝົດແຖວນີ້ເນາະທຸກຄົນເນາະ. ສາວນ້ຳຫວານກະຈັບຂ້າງໜຶ່ງ ຖ່າຍຂ້າງໜຶ່ງ ກໍບໍ່ເກັ່ງປານໃດເນາະທຸກຄົນ. ຄ່ອຍໄປເລື້ອຍໆ ໃຫ້ເບິ່ງ ໃຫ້ທຸກຄົນໄດ້ເບິ່ງໄດ້ຊົມບັນຍາກາດເນາະທຸກຄົນເນາະ. ເຂົາຢູ່ເຮືອນເບິດເນາະທຸກຄົນ. ອັນນີ້ເຂົາກະຢູ່ໝົດເລີຍແຖວນີ້ ເຂົານອນໝົດເລີຍແຖວນີ້ເນາະທຸກຄົນເນາະ. ບັນຍາກາດດີຂະໜາດເນາະທຸກຄົນ. ປ້າ ທາງນີ້ຍັງເປັນໜາມຢູ່ເລີຍ ເຂົາປ່ອຍໜາມອອກມາເນາະທຸກຄົນເນາະ. ລ້ຽງງົວລ້ຽງຄວາຍ. ສາວນ້ຳຫວານກະຊິຖ່າຍບັນຍາກາດໃຫ້ FC ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນ. ໂອ້ ນ້ຳຍັງຫຼາຍຢູ່ເລີຍ. ນົກທຸກຄົນ. ໂອ້ ມັນຫາປາເນາະ. ຫາປາກິນ. ກະໂອເຄເນາະທຸກຄົນເນາະ, ສາວນ້ຳຫວານກະໄດ້ຂີ່ລົດມາຮອດປະມານນີ້ແລ້ວ, ໃກ້ຊິຮອດບ້ານແລ້ວເນາະທຸກຄົນ. ກະຕ້ອງຂໍຂອບອົກຂອບໃຈທີ່ວ່າ FC ທຸກຄົນທີ່ວ່າ ບໍ່ວ່າຊິຢູ່ຕ່າງປະເທດ ຫຼືວ່າປະເທດໄທເນາະທຸກຄົນ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບເນາະທຸກຄົນເນາະ, ກໍຕ້ອງກາບຂໍໂທດຂໍອະໄພທີ່ວ່າສາວນ້ຳຫວານເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີເນາະທຸກຄົນເນາະ. ສຳລັບຄລິບນີ້ ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນ. ສາວນ້ຳຫວານກໍຊິພະຍາຍາມແບບວ່າ ໄປໃສມາໃສກໍຊິພະຍາຍາມອັບເດດລົງໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນເນາະ. ກະສຳລັບຄລິບນີ້ກະມີປະມານນີ້ເນາະທຸກຄົນເນາະ. ຂໍກ່າວຄຳວ່າສະບາຍດີ ບາຍບາຍ.